ໝາກມ່ວງ ໝາກມ່ວງເລີ່ມເປັນຫຼາຍແລ້ວເດີ ຢູ່ບ້ານຂ້ອຍນີ້ ເປັນໝາກ ເລີ່ມເປັນໝາກໃຫຍ່ແລ້ວເນາະ ເປັນຕົ້ນນ້ອຍ ໝາກມ່ວງຕົ້ນນ້ອຍໆ ແຕ່ວ່າມັນເປັນໝາກຫຼາຍເຕີບເນາະ. ພໍດີກິນສົ້ມກິນຫຍັງ ເປັນໃຜໄດ້ຜ່ານມາທາງນີ້ກໍມາແວ່ກິນນຳໄດ້ເດີ ຢູ່ບ້ານຢູ່ເຮືອນຂ້າພະເຈົ້າເອງນີ້ແຫຼະ ກິນຫຼາຍເນາະ. ຮ້ອງວ່າບັກມ່ວງສາມລະດູ ບັກມ່ວງອັນນີ້ນະ ເປັນຫຼາຍເທົ່າໃດເນາະ ຂະໜາດຢູ່ລຸ່ມກໍຍັງເປັນນີ້. ຢູ່ນີ້ກໍເປັນ ໃຜຢາກກໍມາກິນເດີ. ຢູ່ເຮືອນຂ້າພະເຈົ້ານີ້ມັກປູກຕົ້ນໄມ້ ພໍເປັນຮົ່ມນັ່ງຫຼິ້ນເນາະ ມີຕົ້ນລຳໄຍ ມີຕົ້ນຫຍັງລະ ຫຼາຍຢ່າງເນາະ ຕົ້ນປາມກໍມີ ນັ່ງຫຼິ້ນ. ອ້າວ ສະບາຍດີເນາະທຸກທ່ານ FC ທຸກທ່ານ ກໍພໍດີມື້ນີ້ເປັນວັນເສົາເນາະ ເປັນວັນພັກຜ່ອນຂອງໃຜຫຼາຍໆຄົນ ແລ້ວກະເປັນວັນທີ່ວ່າໃຫ້ຄອບຄົວໄດ້ຢູ່ພ້ອມໜ້າພ້ອມຕາກັນເນາະ. ໂອ້ ອາດຈະມີສຽງແຊວໜ້ອຍໜຶ່ງເນາະ ເພາະວ່າເຂົາເຈົ້າກຳລັງສ້າງບ້ານສ້າງເຮືອນໃໝ່ຢູ່ຂ້າງໆກັນນີ້ເນາະ. ອັນນີ້ກໍຢູ່ຕົ້ນໝາກມ່ວງ ທີ່ວ່າໄດ້ປູກເອງເນາະ ໄດ້ປູກເອງ ພໍໄວ້ໄດ້ເກັບກິນເອງເນາະ ພໍໄດ້ເປັນຮົ່ມເປັນຫຍັງແດ່ ມັກມານັ່ງຫຼິ້ນຢູ່ນີ້ ເວລາມັນ ໃຫ້ມັນເຢັນດີເນາະ. ໂອເຄ ມື້ນີ້ເຮົາມາເຂົ້າປະເດັນເລີຍເນາະ ລະຫວ່າງຄວາມຄິດເຫັນ ລະຫວ່າງຄົນລາວເຂົາເຈົ້າຄິດຈັ່ງໃດກັບຄົນໄທເນາະ ໂດຍສະເພາະແມ່ນເລື່ອງການປາກການເວົ້າ ການໄປການມາທຸກຢ່າງແຫຼະເນາະ ທີ່ວ່າມັນເປັນປະເພນີທີ່ວ່າຄ້າຍຄືກັນເນາະ. ແລ້ວກະໃນກໍລະນີທີ່ມີຂ່າວຮືຮາເມື່ອກີ້ນັ້ນ ກໍຄືເລື່ອງມີເນັດໄອດອລຂອງຄົນໄທເນາະ ຄົນໜຶ່ງທີ່ວ່າໄດ້ຂ້າມມາທ່ຽວຢູ່ທີ່ປະເທດລາວ ແລ້ວກະໄດ້ມີເລື່ອງຊົກຕ່ອຍຊົກຕີກັນເນາະ ກັບອີກກຸ່ມໜຶ່ງຂອງຄົນລາວ ນັ້ນກະເຮັດໃຫ້ກະແສຮືຮາເນາະ ຄິດໄປຫຼາຍໆທາງ ບາງຄົນກະຄິດໃນແງ່ລົບ ບາງຄົນກະຄິດໃນແງ່ບວກເນາະ. ມັນກະເປັນເລື່ອງຄິດຂອງຄົນກຸ່ມໜຶ່ງເນາະ. ສະນັ້ນບໍ່ຕ້ອງເກັບໄປໃສ່ໃຈດອກ ຊິໃຫ້ມັນເປັນເລື່ອງຍິ່ງໃຫຍ່ໂຕ ຈົນກາຍເປັນເລື່ອງລະດັບຊາດເນາະ. ເປັນແຄ່ຄົນກຸ່ມໜຶ່ງທີ່ມັກສ້າງເລື່ອງສ້າງກະແສໃນທາງທີ່ມັນບໍ່ຄ່ອຍຄັກປານໃດເນາະ. ເອົ້າ ກໍເລື່ອງຂອງເຂົາເນາະ ເອົາເລື່ອງຂອງເຮົາ. ບາດນີ້ກໍຄື ຄິດຈັ່ງໃດກ່ຽວກັບຄວາມຄິດເຫັນກ່ຽວກັບເລື່ອງຄົນລາວທີ່ມີຕໍ່ຄົນໄທ? ສຳລັບຂ້າພະເຈົ້າແລ້ວນີ້ກະ ປະເທດໄທກັບປະເທດລາວກະເປັນປະເທດທີ່ໃກ້ຄຽງກັນເນາະ ເປັນປະເທດເພື່ອນບ້ານທີ່ດີຕໍ່ກັນ ເປັນບ້ານອ້າຍເມືອງນ້ອງກະວ່າໄດ້ ເປັນແນວໃດ ແລ້ວແຕ່ຊິເອີ້ນ. ສິ່ງສຳຄັນຄືມິດໄມຕີ ມິດຕະພາບນັ້ນແຫຼະເນາະ ຄືສິ່ງທີ່ສຳຄັນ ຢູ່ຮ່ວມກັນໂດຍການໄວ້ໃຈເຊິ່ງກັນແລະກັນເນາະ ແລ້ວກະສ້າງຄວາມຜູກພັນ ສ້າງທຸລະກິດຮ່ວມກັນ ໃນພື້ນຖານຂອງ AEC ຄືເສດຖະກິດຂອງອາຊຽນເຮົານີ້ແຫຼະເນາະ ແລະເຮົາກໍນອນຢູ່ໃນກຸ່ມຂອງອາຊຽນ. ສະນັ້ນ ສຳລັບຄວາມຄິດຂອງຂ້າພະເຈົ້າແລ້ວນີ້ ບໍ່ໄດ້ຄິດຫຍັງຫຼາຍດອກ ກ່ຽວກັບເລື່ອງຊິມີອະຄະຕິຕໍ່ຜູ້ໃດຜູ້ໜຶ່ງ ຫຼືວ່າຊາດໃດຊາດໜຶ່ງເນາະ. ກໍຄືຄົນລາວໂດຍສ່ວນໃຫຍ່ນີ້ ເຂົາເຈົ້າກໍເບິ່ງຄົນໄທກໍຄືເປັນຄົນທີ່ມີຄວາມຄິດພິຈາລະນາທີ່ດີເນາະ ມີໄມຕີຈິດທີ່ດີເນາະ ແລ້ວກະເປັນຄົນທີ່ຂ້ອນຂ້າງ ຊື່ຕົງດີເນາະ ດີເນາະ ເປັນຄົນທີ່ມັກຊ່ວຍເຫຼືອເພື່ອນມະນຸດດ້ວຍກັນເນາະ ເປັນຄົນທີ່ມີນ້ຳໃຈ ຈິດໃຈອົບເອື້ອອາຣີ. ສະນັ້ນກະ ຂ້າພະເຈົ້າກະມີຄວາມພາກພູມໃຈ ແລະ ດີໃຈນຳເນາະ ທີ່ວ່າໄດ້ເຫັນຫຼາຍໆຄົນທີ່ເປັນແບບນີ້ນະເນາະ. ຢູ່ທີ່ປະເທດລາວກໍເຊັ່ນດຽວກັນເນາະ ກໍມີຫຼາຍຄົນ ແຕ່ມັນກໍຊິມີພຽງແຕ່ກຸ່ມຄົນໜ້ອຍໆສ່ວນໜຶ່ງຊື່ໆດອກ ທີ່ມັກຈະອອກມາເຮັດລັກສະນະແບບໃນທາງທີ່ບໍ່ສ້າງສັນ ເພື່ອໃຫ້ເກີດຄວາມຄິດແບ່ງແຍກເນາະ. ສະນັ້ນ ທຸກຄົນທີ່ເບິ່ງຄລິບ ເບິ່ງໃນການທີ່ເຂົາເຈົ້າເຮັດເລື່ອງການສ້າງກະສອກະແສທີ່ມັນເປັນທາງທີ່ວຸ່ນວາຍນະ ກະຄວນໃຊ້ພິຈາລະນາໃນການຮັບຊົມຮັບເບິ່ງເນາະ ເພື່ອວ່າບໍ່ໃຫ້ເກີດມັນເປັນການທີ່ວ່າເຮັດໃຫ້ເກີດມາເປັນຄວາມຂັດຂ້ອງໝອງໃຈລະຫວ່າງຄົນຫຼາຍໆຄົນເນາະ ໂດຍສະເພາະແມ່ນທັງຄົນລາວ ແລະ ຄົນໄທແຫຼະ ປະມານນັ້ນເນາະ. ສະນັ້ນ ຕາມມຸມມອງຂອງຂ້າພະເຈົ້າກໍຄືຊິແມ່ນປະມານແບບນີ້ແຫຼະເນາະ ກໍຄືເປັນປະເທດໜຶ່ງທີ່ວ່າ ເວລາທີ່ເຮົາໄດ້ໄປທ່ຽວໄປຊົມ ກໍສາມາດສື່ສານໄດ້ເຊິ່ງກັນແລະກັນ ກໍມີຄວາມຮູ້ສຶກແບບດີເນາະ ເວລາທີ່ໄປແລ້ວຫັ້ນນະ ຜູ້ຄົນກໍຍິ້ມແຍ້ມແຈ່ມໃສ ອັດທະຍາໄສດີເນາະ ໂດຍສະເພາະແມ່ນແມ່ຄ້າຊາວຂາຍນີ້ແຮງຄັກ ເວລາໄປນີ້ ໂອ້ຍເນາະ ເພິ່ນເວົ້າຊວນຍົວະໃຫ້ຊື້ເຄື່ອງຊື້ຂອງຕະຫຼອດແຫຼະເນາະ ກໍດີໃຈໄດ້ຊື້ແຫຼະເນາະ ໄດ້ຊື້ນຳ ເພາະວ່າເພິ່ນເວົ້າດີ ແລະ ເພິ່ນເວົ້າມ່ວນ. ສະນັ້ນ ເລື່ອງການບໍລິການນີ້ກໍຖືວ່າຍົກໃຫ້ເນາະ ຍົກໃຫ້ທາງດ້ານປະເທດເພື່ອນບ້ານ ປະເທດໄທເນາະ ວ່າເປັນການບໍລິການ ການທີ່ດີຫຼາຍ ດຶງດູດໃຫ້ເຮົາມີຄວາມສົນໃຈຈົນຊື້ຈົນໄດ້ ປະມານນັ້ນເນາະ. ອັນນັ້ນອີກກໍເປັນມຸມມອງຫຼາຍໆຢ່າງດ້ວຍກັນ. ສະນັ້ນ ສິ່ງໃດທີ່ມັນຈະເຮັດໃຫ້ເກີດຂໍ້ຄວາມ ຂໍ້ຂັດແຍ່ງ ຢ່າຊິໄປໃສ່ໃຈເນາະ ພີ່ນ້ອງທາງເຮົາ ຄືມີແຕ່ພວກເຮົາສູ້ໆໄປນຳກັນ. ອີກຢ່າງກໍຕາມເບິ່ງຄົນໄທທີ່ມາເຮັດວຽກຢູ່ລາວເນາະ ບໍ່ວ່າຊິມາໃນນາມທາງທຸລະກິດ ກໍຄືເປັນພະນັກງານ ຂ້າພະເຈົ້າຕາມທີ່ໄດ້ເຄີຍລົມມານີ້ກໍ ເຂົາເຈົ້າກໍມີຄວາມ ການປາກການເວົ້າຂ້ອນຂ້າງມີຄາລະວະອ່ອນນ້ອມຖ່ອມຕົວ ເທຍສິນກັນເນາະ ແບບໃຫ້ກຽດຄົນອື່ນຫັ້ນນະ ກໍຖືວ່າເປັນອັດຕະວິໄສທີ່ດີເນາະ ກໍເຮັດໃຫ້ມີຄວາມຮູ້ສຶກດີ. ສະນັ້ນ ຂ້າພະເຈົ້າຄິດແຍກແຍະບໍ່ອອກດອກວ່າ ເລື່ອງປະເພນີອີ່ຫຍັງຕ່າງໆເນາະ ລະຫວ່າງຄົນລາວກັບຄົນໄທ ມັນກໍກົມກ່ອມກັນດີ ເຮັດໃຫ້ເວລາເວົ້າຈາກໍມີຄວາມຮູ້ສຶກແບບຢາກລົມຢາກຄຸຍນຳປະມານນັ້ນເນາະ. ແຕ່ທີ່ເຮົາເຫັນສ່ວນໃຫຍ່ຢູ່ໃນໂລກໂຊຊຽວທີ່ວ່າອອກມາແບບກະທັ່ງກະແທກແຮງໆ ອີ່ຫຍັງຕ່າງໆນັ້ນ ມັນກໍເປັນອີກກຸ່ມຄົນໜຶ່ງ. ສະນັ້ນ ກໍຄືເບິ່ງແບບມີສະຕິ ດັ່ງທີ່ເວົ້າຜ່ານມາແຫຼະ. ກໍຊິບໍ່ມີຫຍັງຫຼາຍດອກ ກໍຊິເທົ່ານີ້ແຫຼະເນາະ. ມີແຕ່ຢາກໃຫ້ທຸກຄົນຮັກແພງກັນ ບໍ່ວ່າຊິເປັນຄົນລາວຄົນໄທເນາະ ໄປມາຫາສູ່ກັນ ແລກປ່ຽນບົດຮຽນເຊິ່ງກັນແລະກັນເນາະ. ຮີດຄອງປະເພນີຕ່າງໆ ເຮົາກໍຄືກັນເບິດເລີຍ. ຂໍຂອບໃຈ ແລ້ວພົບກັນໃໝ່ຄລິບໜ້າ. ສະບາຍດີ. I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up. I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up and make a statement. I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up and make a statement. Everything I do, so instinctive and so passionate. Every word I move, so descriptive, like an adjective. I got a vendetta against people who patented being negative when you should be getting after it. I got facts over facts over tracks, this and that, spitting slow, spitting fast. I could roast, I could gas, think I'm okay at last, but I don't.